SCG ໄດ້ມອບທຶນການສຶກສາພາຍໃຕ້ໂຄງການ SCG Sharing the Dream 2025 ເຊິ່ງໄດ້ຈັດຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຕໍ່ເນື່ອງເປັນປີທີ 14. ເພື່ອສົ່ງເສີມໂອກາດທາງດ້ານການສຶກສາ, ສ້າງແຮງບັນດານໃຈໃຫ້ແກ່ເຍົາວະຊົນຮັກສາສິ່ງແວດລ້ອມ, ໃນວັນທີ 10 ພະຈິກ 2025 ນີ້ ທີ່ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບ SCG ຈັດພິທີມອບຮັບທຶນການສຶກສາພາຍໃຕ້ໂຄງການ SCG Sharing the Dream 2025 ເພື່ອສະໜັບສະໜູນເຍົາວະຊົນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີໂອກາດທາງດ້ານການສຶກສາ ແລະ ເຕີບໃຫຍ່ເປັນພົນລະເມືອງຮຸ່ນໃໝ່ທີ່ມີຄວາມຮູ້, ຄວາມມຸ່ງໝັ້ນ ແລະ ຈິດສຳນຶກທາງດ້ານສິ່ງແວດລ້ອມ ພາຍໃຕ້ແນວຄວາມຄິດ Green Generation. ໂຄງການ SCG Sharing the Dream ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ດຳເນີນການມາຢ່າງຕໍ່ເນື່ອງເປັນປີທີ 14 ໂດຍ SCG ໄດ້ມອບທຶນການສຶກສາໄປແລ້ວຈຳນວນ 2,583 ທຶນ, ເຊິ່ງໃນປີນີ້ SCG ກໍໄດ້ມອບທຶນການສຶກສາຈຳນວນ 125 ທຶນ ໃຫ້ແກ່ນັກຮຽນ ແລະ ນັກສຶກສາທົ່ວປະເທດ. ໂດຍແບ່ງເປັນ 80 ທຶນສຳລັບລະດັບນັກຮຽນມັດທະຍົມຕອນປາຍທົ່ວນະຄອນຫຼວງວຽງຈັນ, 30 ທຶນສຳລັບນັກຮຽນມັດທະຍົມຕອນປາຍໃນແຂວງຄຳມ່ວນ ແລະ 15 ທຶນສຳລັບນັກສຶກສາລະດັບມະຫາວິທະຍາໄລທົ່ວປະເທດ, ເພື່ອສົ່ງເສີມໃຫ້ເຍົາວະຊົນທີ່ມີສັກກະຍະພາບແຕ່ຂາດເຂີນທຶນຮອນ ໄດ້ມີໂອກາດໃນການພັດທະນາຄວາມຮູ້ ແລະ ເສີມສ້າງຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ. ພິທີມອບທຶນການສຶກສາດັ່ງກ່າວນີ້ ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ຈິລັນຍາ ພິລານົນ ອຸປະທູດສະຖານເອກອັກຄະລັດຖະທູດໄທ, ທ່ານ ປໍລະເມດ ນິສາກອນເສນ ຜູ້ຊ່ວຍຜູ້ຈັດການໃຫຍ່ການບໍລິຫານກາງ SCG ພ້ອມດ້ວຍຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ນ້ອງຮູ້ສຶກດີໃຈຫຼາຍ ແລະ ກໍພູມໃຈໃນຕົວເອງທີ່ສາມາດຮັບທຶນນີ້ໄດ້. ນ້ອງໄດ້ຂຽນກ່ຽວກັບຄວາມໃຝ່ຝັນໃນອະນາຄົດຂອງນ້ອງ, ໃນອາຊີບຂອງນ້ອງວ່ານ້ອງຢາກເປັນຫຍັງ. ອາຊີບໃນຝັນຂອງນ້ອງກໍຄື ນ້ອງຢາກເປັນລ່າມແປພາສາ, ຢາກໃຫ້ທຸກຄົນໄດ້ເຂົ້າໃຈກັນ, ໄດ້ແບບສື່ສານກັນເຂົ້າໃຈໄດ້ຢ່າງຖືກຕ້ອງ. ນ້ອງຮູ້ສຶກດີໃຈທີ່ໄດ້ມີໂຄງການນີ້ເກີດຂຶ້ນມາ, ເພາະວ່າໄດ້ແບບແບ່ງປັນຄວາມຝັນ, ໄດ້ຊ່ວຍເຫຼືອສະໜັບສະໜູນໃຫ້ນັກສຶກສາ, ນັກຮຽນ ໄດ້ມີໂອກາດໄດ້ສືບຕໍ່ຮ່ຳຮຽນ ແລະ ສຶກສາ. ຮູ້ສຶກປາບປື້ມດີໃຈ ແລະ ຂໍຂອບໃຈໄປທາງບໍລິສັດ SCG ທີ່ແບ່ງປັນຄວາມຝັນໃຫ້ພວກນ້ອງໄດ້ຕໍ່ອະນາຄົດໃຫ້ກັບພວກນ້ອງໃນອະນາຄົດ. ນ້ອງຂຽນກ່ຽວກັບໂຄງການຊ່ວຍເຫຼືອ ເປັນທະນາຍຄວາມ ໄດ້ຊ່ວຍເຫຼືອຜູ້ຄົນທີ່ດ້ອຍໂອກາດ ໄດ້ເຂົ້າເຖິງສັງຄົມໄດ້ງ່າຍຂຶ້ນ. ຢາກຊວນໝູ່ເພື່ອນທຸກຄົນໃຫ້ຕັ້ງໃຈສຶກສາຄົ້ນຄວ້າຮ່ຳຮຽນ ຂໍທຶນຈາກໂຄງການ SCG ຊ່ວຍໃຫ້ແບ່ງເບົາພາລະການຮຽນໄດ້ຫຼາຍຂຶ້ນ. ທ່ານ ປໍລະເມດ ນິສາກອນເສນ ຜູ້ຊ່ວຍຜູ້ຈັດການໃຫຍ່ການບໍລິຫານກາງ SCG ໄດ້ກ່າວວ່າ SCG ເຊື່ອໝັ້ນວ່າເຍົາວະຊົນທຸກຄົນໃນໂຄງການນີ້ມີຄວາມມຸ່ງໝັ້ນທີ່ຈະສ້າງຄວາມຝັນ ແລະ ອະນາຄົດຂອງຕົນເອງ ແລະ ເປັນກຳລັງສຳຄັນໃນການຂັບເຄື່ອນປະເທດສູ່ຄວາມຍືນຍົງ, ສອດຄ່ອງກັບແນວຄິດ Inclusive Society ຂອງ SCG ທີ່ມຸ່ງໝັ້ນໃຫ້ທຸກຄົນເຕີບໂຕໄປດ້ວຍກັນຢ່າງຍືນຍົງ. SCG ພາກພູມໃຈທີ່ໄດ້ເປັນສ່ວນຮ່ວມໃນການມອບໂອກາດທາງດ້ານການສຶກສາ, ພ້ອມດ້ວຍການຈຸດປະກາຍໃຫ້ແກ່ເຍົາວະຊົນເກີດຄວາມຮູ້ສຶກມີສ່ວນຮ່ວມໃນການພັດທະນາສັງຄົມ ແລະ ສິ່ງແວດລ້ອມ. ໃນໂອກາດດັ່ງກ່າວນີ້, ທ່ານກໍຍັງໄດ້ຂໍຂອບໃຈກັບທາງທຸກພາກສ່ວນທີ່ໄດ້ເປັນກຳລັງສຳຄັນໃນການດຳເນີນໂຄງການນີ້ຈົນປະສົບຜົນສຳເລັດອີກຄັ້ງ. ທັງນີ້, ໂຄງການ SCG Sharing the Dream ກໍເປັນໜຶ່ງໃນໂຄງການພັດທະນາສັກກະຍະພາບເຍົາວະຊົນໃນພູມິພາກອາຊີຂອງ SCG ເຊິ່ງໄດ້ດຳເນີນການມາພາຍໃນຫ້າປະເທດ ໄດ້ແກ່ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຫວຽດນາມ, ອິນໂດເນເຊຍ, ຟີລິບປິນ ແລະ ກຳປູເຈຍ. ໂດຍຕະຫຼອດໄລຍະເວລາກວ່າ 112 ປີ SCG ໄດ້ດຳເນີນທຸລະກິດຄວບຄູ່ກັບການພັດທະນາສັງຄົມ ແລະ ສິ່ງແວດລ້ອມ. ໂຄງການນີ້ຈຶ່ງເປັນໜຶ່ງໃນພາລະກິດສຳຄັນໃນການສ້າງເຍົາວະຊົນລຸ້ນໃໝ່ ໃຫ້ນຳເອົາຄວາມຮູ້ຄວາມສາມາດໄປພັດທະນາຊຸມຊົນ, ສັງຄົມ ແລະ ປະເທດຊາດໃຫ້ເຕີບໃຫຍ່ຢ່າງຍືນຍົງຕໍ່ໄປ.